ແລະໃນຄລິບນີ້ເນາະ ເຮົາຈະມາແກ້ບົດຝຶກຫັດຂໍ້ທີ 5 ເນາະ ແລະຄຳຖາມມີຢູ່ວ່າ ຢູ່ໃນລະຫວ່າງພະກັ້ງ ແລະຈຸດຮຸ່ງ A ຫ່າງກັນ D ເທົ່າ 2 ແມັດເນາະ ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ຊັງຕີແມັດ ເສັ້ນຊື່ OA ຕັ້ງສາກກັບພະກັ້ງ ແລະໄລຍະ OA ເທົ່າກັບ D ເນາະ ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ພະກັ້ງໃນສອງກໍລະນີ ຄື ເມື່ອເສັ້ນຜ່າກາງເທົ່າກັບ 1 ແມັດ ແລະກໍ 12.5 ຊັງຕີແມັດເນາະ. ເນາະ ເຮົາຈະມາແກ້ບົດຝຶກຫັດຂໍ້ທີ 5 ເນາະ. ເພິ່ນວ່າໃຫ້ຈຸດແສງ K ຫ່າງຈາກພະກັ້ງເນາະ ດ້ວຍໄລຍະຫ່າງ ເຮົາມາເປັນ D ແນ່ເນາະ ເທົ່າກັບ 2 ແມັດ ແລ້ວມີໜ່ວຍໝູນໜ່ວຍໜຶ່ງເນາະ ມາຂັ້ນເຄິ່ງໜຶ່ງດ້ວຍໄລຍະຫ່າງ D ນ້ອຍເທົ່າກັບ ເອົາໜ່ວຍເນາະ ມີລັດສະໝີເນາະ ລັດສະໝີຂອງໜ່ວຍໝູນນີ້ເທົ່າກັບ 10 ຊັງຕີແມັດ ເທົ່າກັບ 10 ກຳລັງລົບ 1 ແມັດ. ແລ້ວເພິ່ນວ່າ ຖ້າວ່າກໍລະນີທີ່ວ່າຈຸດ A ຫາໜ່ວຍໝູນນີ້ນະ ເທົ່າກັບ 1 ແມັດ ແລ້ວຈະມີລັດສະໝີໃຫຍ່ R ເນາະ ຖ້າວ່າ D ເທົ່າກັບ 12.5 ຊັງຕີແມັດ ຈະມີລັດສະໝີ R ນີ້ເທົ່າໃດ? ສະແດງວ່າຊອກຫາສອງກໍລະນີເນາະ. ເຮົາຊອກກໍລະນີໜຶ່ງ ເມື່ອ D ເທົ່າກັບ 1 ແມັດເນາະ ຈະມີເທົ່າໃດ? ເຮົາຕາມຫຼັກເກນການແລກເນາະ ສ່ວນໃຫ້ກັບໄລຍະທາງໃຫຍ່ D ເທົ່າກັບລັດສະໝີ R ນ້ອຍ ເທົ່າກັບ D ນ້ອຍ ແລ້ວລັດສະໝີ R ສ່ວນໃຫ້ 2 ແມັດເທົ່າກັບ 1 ສ່ວນໃຫ້ 2 ສ່ວນໃຫ້ກັບ ພັນຫ້າ 2 ໄດ້ 2 ແມັດ ເທົ່າກັບ 2 ຄູນ 10 ກຳລັງລົບ 1 ແມັດ. ເຮົາຈະມີລັດສະໝີ R ເທົ່າກັບຢູ່ປະມານ 2 ຄູນ 10 ກຳລັງລົບ 1 ແມັດ. ແລະ ກໍລະນີທີສອງ ເມື່ອວ່າ D ເທົ່າກັບ 12.5 ຊັງຕີແມັດເນາະ ມັນຈະມີລັດສະໝີ R ເທົ່າໃດ? 12.5 ຊັງຕີແມັດ ຄູນ 10 ກຳລັງລົບ 2 ແມັດເນາະ. ຈະຊອກກໍລະນີທີສອງ ເມື່ອ D ເທົ່າກັບ 125 ຄູນໃຫ້ກັບ 10 ກຳລັງລົບ 2 ແມັດ ຈະເທົ່າໃດ? ຕາມຫຼັກເກນຕົວແລກກໍ D ເທົ່າກັບລັດສະໝີ R ນ້ອຍ ເທົ່າກັບ sin D ຖອນໄດ້ R ເທົ່າ ປະມານນີ້ D ເທົ່າກັບ 2 ແມັດ ເທົ່າກັບ ຊຶ່ງໄມ້ R 1 10 ກຳລັງລົບ 1 ເນາະ ແລ້ວເຮົາມີ 1.2 ເທົ່າກັບ 125 ຄູນ 10 ກຳລັງລົບ 3 ສະແດງວ່າເທົ່າໃດ? ລັດສະໝີ R ເທົ່າກັບ 125 ຄູນ 10 ກຳລັງລົບ 3 ສ່ວນ 2 ຄູນ 10 ກຳລັງລົບ 1 ຕົວນີ້ເທົ່າກັບ 2 6 12 6 ຈຸດປະມານ ເອົາ 60 2.5 ຄູນ 10 ກຳລັງລົບ 2 ແມັດ. ຄຳຕອບຂໍ້ 5 ເນາະ ສ່ຳນີ້.